ສະບາຍດີ, ອ່ານຂ່າວໂດຍຊ່ອງອົງອົງ Channel. ຝາກກົດໄລ, ກົດແຊ ແລະ ກົດຕິດຕາມ. ເຈົ້າໜ້າທີ່ເຮັດແທ້, ເຈົ້າໜ້າທີ່ເຮັດແທ້ ຍຶດສິນຄ້າ ແລະ ໂຕະວາງຂາຍເຄື່ອງທີ່ກວມເອົາເຂດສະຫງວນທາງ ໃນຕອນເຊົ້າວັນທີ 9 ກັນຍາ 2025. ຄະນະກຳມະການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍເມືອງໄຊທານີ ລົງປະຕິບັດຕາມບົດບັນທຶກຂັ້ນສຸດທ້າຍ ກັບຊາວຄ້າຂາຍເຄື່ອງຊະຊາຍ ກວມເອົາເຂດສະຫງວນທາງ, ນຳໂດຍທ່ານ ລັດສະໄໝ ພູມມະລຸນ ຮອງຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງ, ທັງເປັນຫົວໜ້າຈຸສອງຂອງຄະນະສະເພາະກິດດັ່ງກ່າວ, ໂດຍໄດ້ຍຶດອາຍັດສິນຄ້າ ແລະ ໂຕະວາງຂາຍເຄື່ອງ ເພື່ອເຊີນເຈົ້າຂອງທຸລະກິດໄປປະຕິບັດຕາມລະບຽບກົດໝາຍ ໄດ້ທັງໝົດສາມຮ້ານ ທີ່ຍັງບໍ່ປະຕິບັດຕາມບົດບັນທຶກ ແລະ ບໍ່ປະຕິບັດລະບຽບແຈ້ງການຂອງຂັ້ນເທິງວາງອອກ. ສຳລັບຜັງເມືອງໄທໄດ້ຜ່ານຊ່ອງທາງຂ່າວສານເມືອງໄຊທານີ.